ເອົ້າ ພີ່ນ້ອງເອີຍ ເກີດເລື່ອງໃຫຍ່ແລ້ວບາດນີ້ເນາະ. ຫຼັງຈາກທີ່ບ່າວຫຼ້າຖາມເພິ່ນ ເພິ່ນວ່າເຈາະໄດ້ເນາະ ພີ່ນ້ອງເນາະ. ໃນທີ່ສຸດກໍເຈາະບໍ່ໄດ້ໃນບ່ອນນີ້ເນາະ ເພາະວ່າບ່າວຫຼ້າກໍເຄີຍບອກວ່າມັນເປັນດິນກວາງເນາະ ບອກທຸກຄົນ ບອກ FC ທຸກທ່ານເນາະ ບອກໄປແລ້ວແຫຼະ. ບາງຄົນກໍໃຫ້ແນະນຳມາເຈາະດ້ານຫຼັງ ບ່າວຫຼ້າກໍເອົາຕາມ FC ບອກເນາະ. ໃນທີ່ສຸດກໍເກີດບັນຫາຂຶ້ນຈົນໄດ້ເນາະ ຄືໝາຍຄວາມວ່າ ດິນນີ້ມັນເປັນດິນທີ່ຖົມໃໝ່ເນາະ ພີ່ນ້ອງ ດຽວຈະອະທິບາຍໃຫ້ຟັງເນາະ. ແລະມັນເກີດການແບບວ່ານ້ຳໝູນວຽນເນາະ ມັນກໍຈະອອກຊຶມອອກໄປທາງດ້ານຂ້າງເນາະ ດິນມັນຈະບວມອອກໄປທາງດ້ານຂ້າງ ດິນຖົມໃໝ່ເນາະ. ນີ້ ອະທິບາຍໃຫ້ຟັງອີກແດ່ ທາງຊ່າງ. ໂດຍ ເອົາ ສະບາຍດີ. ມັນເປັນແນວໃດບາດນີ້? ໂອ້ຍ ດິນມັນລົມ ມັນເປັນຂຸມແຫຼະ. ໂອ້ ໄດ້ ມັນຢາກເຈື່ອນ ມັນຢາກເຈື່ອນ. ເພາະວ່າດິນ ນ້ຳມັນຈະເຂົ້າໄປໃນໂພງຂອງດິນເນາະ ເພາະວ່າດິນຖົມໃໝ່ເນາະ. ແມ່ນແຫຼະ ເພາະວ່າດິນບໍ່ແຈບ ພີ່ນ້ອງເອີຍເນາະ ກໍເລີຍວ່າເກີດບັນຫາຈົນໄດ້ ພີ່ນ້ອງເອີຍ. ກໍຖືວ່າແຕ່ເຊົ້າຍັງບໍ່ໄດ້ງານຮອດໃສຢູ່ ພີ່ນ້ອງເອີຍ. ນີ້ ເພາະວ່າດິນຖົມໃໝ່ມັນຈະເປັນດິນກວາງ ພີ່ນ້ອງເອີຍ ມັນບໍ່ແຈບ ນ້ຳມັນກໍຈະອອກໄປຕາມຊອກຫຼືບເນາະ ຊອກຫຼືບຂອງດິນ ເອົາມາເປັນສີ່ຫ້າກະພຸຍກໍບໍ່ຍັງເນາະ. ໂອ້ຍ ວ່າແຕ່ຫ້າພຸຍແຫຼະ ເບິດໜອງກໍຈັກຊິໄດ້ຫຼືບໍ່ ເບິດໜອງກໍຍັງບໍ່ຈັກຊິໄດ້ຫຼືບໍ່ຕິ. ຍັງ ຫັ້ນເດ້ ນີ້ປະມານນີ້ເນາະ ປະມານນີ້ລະ ຫຼືວ່າຊິເອົາໃນພີ້ບໍ່? ຊິເອົາໂນນນີ້ໂລດເນາະ ນີ້ກໍໄດ້ ເອົາໂນນນີ້ບໍ່? ອາດຈະມີທາງຫຼວງເພິ່ນເດີນມາ ທາງຫຼວງນີ້ ເອົາໃນນີ້ແຫຼະ ນີ້ ທາງນີ້ເນາະ. ເອົາໃນນີ້ ໂອ້ຍ ເກີດບັນຫາພີ່ນ້ອງເອີຍ ໂຕນັ້ນຄັກຢູ່ພື້ນທີ່ເນາະ ຄັກໆ ແຕ່ວ່າ ມັນຖົມກ່ອນນີ້ ມັນຖົມກ່ອນ ເອົານີ້ແຫຼະພີ່ນ້ອງເອີຍ ກ່ອນ ເຮົາເຈາະກ່ອນງ່າຍ. ເດີນມາ ຕາມມາ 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 ປະມານພໍແລ້ວ. ເອົ້າ ພີ່ນ້ອງເອີຍ ເກີດເລື່ອງໃຫຍ່ແລ້ວບາດນີ້ເນາະ. ຫຼັງຈາກທີ່ບ່າວຫຼ້າຖາມເພິ່ນ ເພິ່ນວ່າເຈາະໄດ້ເນາະ ພີ່ນ້ອງເນາະ. ໃນທີ່ສຸດກໍເຈາະບໍ່ໄດ້ໃນບ່ອນນີ້ເນາະ ເພາະວ່າບ່າວຫຼ້າກໍເຄີຍບອກວ່າມັນເປັນດິນກວາງເນາະ ບອກທຸກຄົນ ບອກ FC ທຸກທ່ານເນາະ ບອກໄປແລ້ວແຫຼະ. ບາງຄົນກໍໃຫ້ແນະນຳມາເຈາະດ້ານຫຼັງ ບ່າວຫຼ້າກໍເອົາຕາມ FC ບອກເນາະ. ໃນທີ່ສຸດກໍເກີດບັນຫາຂຶ້ນຈົນໄດ້ເນາະ ຄືໝາຍຄວາມວ່າ ດິນນີ້ມັນເປັນດິນທີ່ຖົມໃໝ່ເນາະ ພີ່ນ້ອງ ດຽວຈະອະທິບາຍໃຫ້ຟັງເນາະ. ແລະມັນເກີດການແບບວ່ານ້ຳໝູນວຽນເນາະ ມັນກໍຈະອອກຊຶມອອກໄປທາງດ້ານຂ້າງເນາະ ດິນມັນຈະບວມອອກໄປທາງດ້ານຂ້າງ ດິນຖົມໃໝ່ເນາະ ພີ່ນ້ອງເນາະ. FC ບາງຄົນກໍບໍ່ເຂົ້າໃຈ ໃຫ້ເຈາະດ້ານຫຼັງຢ່າງດຽວເນາະ ພີ່ນ້ອງເນາະ. ກໍຖືວ່າບ່າວຫຼ້າເຄີຍເຈີປະສົບການນີ້ມາເນາະ ກໍໄດ້ລອງເບິ່ງແລ້ວ. ທີນີ້ແຫຼະ ນ້ຳມັນບວມເນາະ ນີ້ ອະທິບາຍໃຫ້ຟັງອີກແດ່ ທາງຊ່າງ. ໂດຍ ເອົາ ສະບາຍດີ. ມັນເປັນແນວໃດບາດນີ້? ໂອ້ຍ ດິນມັນລົມ ມັນເປັນຂຸມແຫຼະ. ໂອ້ ໄດ້ ມັນຢາກເຈື່ອນ ມັນຢາກເຈື່ອນ. ເພາະວ່າດິນ ນ້ຳມັນຈະເຂົ້າໄປໃນໂພງຂອງດິນເນາະ ເພາະວ່າດິນຖົມໃໝ່ເນາະ. ແມ່ນແຫຼະ ເພາະວ່າດິນບໍ່ແຈບ ພີ່ນ້ອງເອີຍເນາະ ກໍເລີຍວ່າເກີດບັນຫາຈົນໄດ້ ພີ່ນ້ອງເອີຍ. ກໍຖືວ່າແຕ່ເຊົ້າຍັງບໍ່ໄດ້ງານຮອດໃສຢູ່ ພີ່ນ້ອງເອີຍ. ນີ້ ເພາະວ່າດິນຖົມໃໝ່ມັນຈະເປັນດິນກວາງ ພີ່ນ້ອງເອີຍ ມັນບໍ່ແຈບ ນ້ຳມັນກໍຈະອອກໄປຕາມຊອກຫຼືບເນາະ ຊອກຫຼືບຂອງດິນ ເອົາມາເປັນສີ່ຫ້າກະພຸຍກໍບໍ່ຍັງເນາະ. ໂອ້ຍ ວ່າແຕ່ຫ້າພຸຍແຫຼະ ເບິດໜອງກໍຈັກຊິໄດ້ຫຼືບໍ່ ເບິດໜອງກໍຍັງບໍ່ຈັກຊິໄດ້ຫຼືບໍ່ຕິ. ຍັງ ຫັ້ນເດ້ ໂອ້ຍ ເຈາະຍາກອີ່ຫຼີ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ກໍມີແຕ່ຊິເຈາະດ້ານນີ້ເນາະ ບ່ອນມັນແຂງເລີຍ ພີ່ນ້ອງເອີຍ. ເອົາ ເອົາບ່ອນມັນມາດຕະຖານ ບ່ອນເກົ່າ ພີ່ນ້ອງເອີຍ. ນີ້ ບ່ອນເກົ່າ ນະຈຸດນີ້ເລີຍ ນີ້ ວ່ານີ້ນີ້ ນະຈຸດນີ້ນະ ນີ້ ເຂດແດນຢູ່ບ່ອນໃດ ຍາວເບິ່ງດູ ຄືເຮົາເຈາະຫວ່າງນີ້ນີ້ ເຮົາຢາກໄດ້ຫວ່າງນີ້ ມັນຕິດແດນແລ້ວບໍ່? ມັນຊິໄດ້ບໍ່? ເບິ່ງເດີ ເດ້ແດນ ແດນຫັ້ນແຫຼະ ແຕ່ທາງນີ້ຫັ້ນແຫຼະ ສັ່ນບໍ່ໄດ້. ເອົາມາທາງນີ້ເດ້ ກະຊິເອົາບ່ອນນີ້ແຫຼະ ພີ່ນ້ອງເອີຍ ນີ້ ພໍດີ ຖືກແລ້ວບໍ່ລະ ເອົາໄດ້ ນີ້ ນີ້ ນັ້ນນີ້ເນາະ. ເອົາ ບໍ່ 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 ມັນຊິກວ້າງພໍແຫຼະ ນີ້ ເອົາຫວ່າງຊ່ວງນີ້ເດີ ຢ່າມັນຖືກແດນນີ້. ບໍ່ນະ ເຮົາຈະເອົາພີ້ບໍ່ລະ ນີ້ນະ ໝ່ອງນີ້ນະເຮີ້ຍ ນີ້ ບ່ອນເຮັດເຮືອນ ບ່ອນເຮັດເຮືອນ ເອີ ເອົາບ່ອນເຮັດເຮືອນກໍເບິ່ງ ຄັນ ນີ້ ອັນນັ້ນມັນມີບັນຫາມາ ມັນຍາກໄດ໋. ວັດ ວັດ ວັດກ່ອນ ເອົາກະລາເປັນເອົາວັດດູຫາ ໃຫ້ເພິ່ນວັດດິນດູ. ເອີ ນີ້ພີ່ນ້ອງເອີຍ ຈັກແມັດນີ້ ນີ້ ເອີ ນີ້ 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 10 ເອີ ວັດເບິ່ງກ່ອນພີ່ນ້ອງເອີຍ ວັດເບິ່ງດິນກ່ອນພີ່ນ້ອງເອີຍ. ເອີ ເອີ ແມ່ນອີ່ຫຼີ ນີ້ໆ ເອົາໄມ້ມາຕອກດູ ເດີນໜ້າ ເດີນໜ້າໄປພຸ້ນ ເດີນໜ້າທາງພຸ້ນ ເອົາໄມ້ມາຕອກດູ ເອົາໄມ້ມາຕອກດູ. ແລ້ວມັນໄປເຊິ່ງນີ້ແມ່ນບໍ່? ເຊິ່ງຫຼັກນີ້ແມ່ນບໍ່? ໄດ້ ໄດ້ ຖ້າໄດ້ ເຮົາກໍເອົາຕິດແດນເລີຍນີ້. ເອົາເຈາະບັ້ງນີ້ ນີ້ ນີ້ເດີ ຕິດແດນຂອບໆ. ບໍ່ພຽງຫຼາຍເດີ ບໍ່ພຽງຫຼາຍເດີ ຍັງຮັບບໍ່ໄດ້ ຍັງຮັບບໍ່ໄດ້ອີກ. ນີ້ປະມານນີ້ເນາະ ປະມານນີ້ລະ. ຫຼືວ່າຊິເອົາໃນພີ້ບໍ່? ຊິເອົາໂນນນີ້ໂລດເນາະ ນີ້ກໍໄດ້ ເອົາໂນນນີ້ບໍ່? ເອີ ອາດຈະມີທາງຫຼວງເພິ່ນເດີນມາ. ເອີ ທາງຫຼວງນີ້ ເອົາໃນນີ້ແຫຼະ ນີ້ ທາງນີ້ເນາະ. ເອີ ເອົາໃນນີ້ ໂອ້ຍ ເກີດບັນຫາພີ່ນ້ອງເອີຍ. ໂຕນັ້ນຄັກຢູ່ພື້ນທີ່ເນາະ ແຕ່ວ່າ ມັນຖົມກ່ອນນີ້ ມັນຖົມກ່ອນ. ເອົານີ້ແຫຼະພີ່ນ້ອງເອີຍ ກ່ອນ ເຮົາເຈາະກ່ອນງ່າຍ. ເດີນມາ ຕາມມາ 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 ຕາມມາ. ເອີ ປະມານພໍແລ້ວ ເທົ່ານີ້ແຫຼະ. ຂຸດຫຼັກແດນໄວ້ພີ່ນ້ອງເອີຍ ທາງບ່າວແກ້ວຂຸດຫຼັກແດນໄວ້ກ່ອນ. ມັນກະຊິວເປັນເດ້ນີ້ນະ ຊິວກັນ ໂອ້ຍ ແຕ່ວ່າບໍ່ຢາກໃຫ້ແຫະແດນນະເຮີ້ຍ. ເອີ ແບບດຽວກັບເຄາະເບີຍໄດ້ຢູ່ ເອີ ທຳນັ້ນແຫຼະ. ເອີ ນີ້ເນາະ ນີ້ເດີ ເອົາໃນຈຸດນີ້ແຫຼະ ໃນຈຸດນີ້ແຫຼະ ເຮົາບອກ ມັນກໍຫ່າງກັນເດ້ ຫ່າງນີ້ ນີ້ ນີ້ ເພາະວ່ານັ້ນນີ້ມັນບ່ອນເພິ່ນຊິປຸກເຮືອນເດ້. ນີ້ເອົາເຂົ້າມາອີກນີ້ກໍໄດ້ນີ້ ນີ້ ປະມານນີ້ ນີ້ ເພາະວ່າເດ້ ນີ້ມັນອອກມາພີ້. ເອີ ເຮົາວ່າມຸມນີ້ນະ ນີ້ບໍ່ລະ ນີ້ມັນກໍບໍ່ພໍປານໃດນະ. ເອີ ໄດ້ຢູ່ ແຖວນີ້ໄດ້ຢູ່ ເດີນເຮືອນໄດ້ຍາ ນີ້ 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 ນວດເຮົາໝາຍໄວ້ ນີ້ ນີ້ ຖືກຕ້ອງເລີຍ. ມັນຊິແຫະໄປຊິໄດ້. ເອີ ບໍ່ເປັນຫຍັງດອກ ໄດ້ ມັນມີວິທີຂອງມັນຫັ້ນເດ້ ມັນແຫະກັບຫົວ. ແມ່ນ ເອີ ເອົາເຈາະຫຼຸມເປັນຫຍັງໄປ ເອົາ ຮະ ເຈົ້າມັກຢູ່ບໍ່? ເຈົ້າມັກຢູ່ບໍ່ ເຈາະແບບຊີ້? ຮະ ດິນມັນຈຶ່ງບໍ່ເສດ ເສດຢູ່ພີ້ເລີຍ ແຄ່ນັ້ນແຫຼະ. ຄືແນວໃດ? ກູມັກເດີ ບໍ່ເງິນມັກແທ້ເອົາຫັ້ນ. ຮະ ເອົາແບບໃດອີກບັດນີ້? ເອົາບັດແບບໃດພີ່ນ້ອງ ປຶກສາກັນເບິ່ງ. ເຈົ້າ ນີ້ຫຼັກນີ້ເນາະ. ຫຼັກໄປເຈາະ ບໍ່ເອີຍ ກໍເຈາະມຸງໜ້ອຍ ແລ້ວກໍເຈາະ ກໍແຕ່ອັນເສດຢູ່ແລ້ວຊິ ເຈາະແທ້ເຖິງ ບຸກເງິນກີ່ເກະກະອີກ. ເອີ ຢາກວ່າຄືກັນ ເຈາະຕາຍແລ້ວ. ເອົາ ປຶກສາກັນວ່າຊິເອົາບ່ອນໃດກັນ. ໄດ້ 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 ລົດລົງໄດ້ບໍ່ແຫຼະ? ໄດ້ ໄດ້. ເຈົ້າບໍ່ຍາກແມ່ນບໍ່ໃນການໃຊ້ນ້ຳເນາະ? ແລ້ວກໍເດີນຂຶ້ນມານີ້ເນາະ. ແຕ່ວ່າຄັນດິນມາພັງຕໍ່ໜ້າ ມັນຊິບໍ່ຖ້ວມນ້ຳສັງບາດານບໍ່ແຫຼະ? ບໍ່ລະ ຝົນຕົກມາເນາະ ມັນຊິບໍ່ເຊາະບໍ່? ແລ້ວເພື່ອເຈົ້າຊຽດຫ້ອງນ້ຳຫ້ອງຫຍັງເດ້ ຢູ່ໃສອີກ? ເໝັນອີກ ຫຼືແນວໃດ? ອັນນີ້ມັນໃກ້ຫ້ອງນ້ຳບໍ່ຢາກໄດ້ ຫຼືຢາກເໝັນ? ແມ່ນ ໃກ້ຫ້ອງນ້ຳບໍ່ໄດ້ເນາະ ຫຼືວ່າເອົາທາງໜ້າແຫຼະບໍ່? ຫຼືແນວໃດ? ເອົ້າ ພີ່ນ້ອງ ເຮົາກໍຊິຖາມ ຫັ້ນ ເຂົາວ່າເຮືອນເພິ່ນໄດ້ຄັກແນ່ ແລ້ວໄປຍົກເຮືອນນ້ອຍນີ້ອອກ ປານໃດຊິປຸກບໍ່ລະເອີຍ ມັນກວ້າງພໍແຮງແລ້ວ ກໍມີແຕ່ເຈາະບາງຫັ້ນເນາະ. ບໍ່ເລີຍ ກໍເຮົາກໍແລ້ວແຕ່ໂຕ ໃຫ້ໂຕເວົ້າເລີຍ. ເພາະວ່າຢູ່ນີ້ມັນກໍ ເອົ້າ ເຮົາຊິຖາມເຈົ້າວ່າມັນຊິເອົາຈັ່ງໃດດີນີ້? ແລ້ວແຕ່ອ້າຍນະ ແລ້ວແຕ່ ເອີ ແຕ່ເທິງຫັ້ນມັນກໍເໝາະຢູ່ເນາະ ແຕ່ວ່າ ໂດຍ ມັນໃຊ້ນ້ຳຫຼາຍ ມັນຜິດພາດ. ເຮົາບໍ່ເທດິນກ່ອນ ເຮົາເຈາະໄດ້. ເອີ ອີກຢ່າງໜຶ່ງເຮົາບໍ່ໄດ້ຕົນຄົນຕັກນ້ຳຫັ້ນນະ ມັນຈະພວກຍຸງຂັງ ເພື່ອຊິໄດ້ແບບຂອງມັນ ມັນຊິເບິດຫຼາຍແລ້ວ ຄົນຕັກນ້ຳມັນຊິບໍ່ໄຫວເດ້. ເອີ ເອົາ ອັນນີ້ກໍຕັກນ້ຳຍາກພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ ເອົານ້ຳຍາກເນາະ ເອົານ້ຳລົງມາຍາກ ມີແຕ່ເອົາຫັ້ນເລີຍພີ່ນ້ອງເອີຍ ເອົາ ຈັ່ງໃດກໍຢ່າ ມັນເອົານ້ຳມາຍາກພີ່ນ້ອງເອີຍ ເອົາຕາມນີ້ແຫຼະ ນີ້ ຕາມນີ້ແຫຼະ ເຈາະນີ້ເລີຍ ເພາະວ່າການໃຊ້ນ້ຳກໍມັນລຳລຽງຍາກ ເພື່ອຊິມາຮອດ ບ່ອນໃດໂຕມັກໂຕຊິບອກເພິ່ນໂລດ ນີ້ແຫຼະ ກໍຄືບ່ອນເກົ່ານີ້ແຫຼະ ນີ້ ນີ້ແຫຼະ ນີ້ ນີ້ພີ່ນ້ອງເອີຍ ເອີ ຫ້ອງນ້ຳນະຊິເປັນອັນດ້ານຫຼັງເນາະ ເອີ ບໍ່ ນີ້ແຫຼະ ນີ້ແຫຼະ ເຮົາຂີດແລ້ວລະ ເພາະວ່າເພິ່ນວ່າ ນີ້ເນາະ ຈະອະທິບາຍໃຫ້ຟັງພີ່ນ້ອງເອີຍ ຫ້ອງນ້ຳຕ້ອງຢູ່ຫຼັງບ້ານຢູ່ແລ້ວເນາະ ກັບນ້ຳບາດານກັບອັນຫ້ອງນ້ຳມັນຢູ່ໃກ້ກັນບໍ່ໄດ້ພີ່ນ້ອງເອີຍ. ເຮົາກໍຈະເອົາຕາມນີ້ແຫຼະເນາະ. ພີ່ນ້ອງເອີຍ ຕາມນີ້ ຕາມນີ້ ຈັດໄປ. ເກີດບັນຫາພີ່ນ້ອງເອີຍ ມັນກໍຈຳເປັນແຫຼະເນາະ. ຈັກຊິວ່າຈັ່ງໃດ ເອົາຕາມນີ້ແຫຼະພີ່ນ້ອງ. ບັນຫາເກີດຈົນໄດ້ ກະທຸກຄົນກໍຢາກໃຫ້ເອົາດ້ານຫຼັງພີ່ນ້ອງເອີຍ ກໍເປັນໄປບໍ່ໄດ້ນີ້ ດິນມັນເຈື່ອນ ດິນມັນເປັນໂພງນ້ຳໄປເລີຍພີ່ນ້ອງເອີຍ ມັນຈະອອກເປັນໂພງນ້ຳໄຫຼມາພີ້ ນ້ຳຊຶມ ເອົານ້ຳມາບັກຫຼາຍໜຶ່ງກໍເບິດວາບໆໆໄປພີ່ນ້ອງເອີຍເນາະ. ນີ້ ເອົາວ່າຫັ້ນລະກໍໄດ້ຢູ່ພີ່ນ້ອງເອີຍ ເອົາກໍເອົາຕາມຂອບເຂດແດນໜ້ອຍໜຶ່ງ. ມັນວິດບໍ່? ເພິ່ນ ຖ້າວ່າວິດ ຖ້າວ່າດ້າມໂຍບໜຶ່ງກໍໄດ້ຢູ່ນີ້. ນີ້ ຄັນຊ່ຳນີ້ມັນວິດ ນີ້ ຄັນຊ່ຳນີ້ ມັນມາຊ່ຳນີ້ແມ່ນບໍ່? ນີ້ ມັນມາເຊິ່ງນີ້ວິດຢູ່ນີ້ ມັນຈະເປັນໂຍບພຸ້ນ ໂຍບວິດຢູ່. ວິດ ວິດກໍວິດ ເອົາ ເບິ່ງເດີ ເອົາຕາມນັ້ນນະພີ່ນ້ອງເອີຍ. ມັນເປັນແມັດໜຶ່ງມັນວິດນະ ຖ້າເຮົາຈະໄປເຈາະໃນກາງມັນເຮັດເຮືອນນະ ມັນບໍ່ໄດ້ ເພາະວ່າດິນເພິ່ນກໍບໍ່ຫຼາຍພີ່ນ້ອງເອີຍ. ບໍ່ແມ່ນໃນກາງເຮີ້ຍ ໜຶ່ງ ປະມານວ່າສອກໜຶ່ງຫັ້ນນະ. ຍາກພີ່ນ້ອງເອີຍ ໃນການເຈາະນ້ຳບາດານຄັ້ງນີ້ກະ ຄືວ່າຕ້ອງຍ້າຍອີກເທື່ອໜຶ່ງພີ່ນ້ອງ ຄືບ່າວຫຼ້າເວົ້າແຫຼະ ໃນນີ້ມັນບໍ່ໄດ້ ມັນເປັນດິນບວມພີ່ນ້ອງເອີຍ. ເພາະວ່າມັນເປັນດິນໂພງ ເພາະວ່າຖົມໃໝ່ ຖົມທີ່ໃໝ່ມັນຈະຍາກ ຍາກແຫຼະ ຍາກເນາະ ຫາກກະຢ່າມັນອົດເອົາໄດ້ຢູ່ດອກ. ຄັນວ່າເຈົ້າເສຍນັ້ນ ເຈົ້າເຈາະກ່ອນຈັ່ງຖົມ. ນີ້ພີ່ນ້ອງເອີຍ ກະເອົາຕິດຂອບຮົ້ວພີ່ນ້ອງເອີຍ ຂອບແດນມັນຈະ ດ້ານນີ້ກໍຈະເຮັດເປັນເຮືອນຫັ້ນນະ ມັນກໍໂອເຄຢູ່ເນາະ. ເອົາລົດຖີບເດ້ ມັນໄປຊ້າ ໄປກໍໄດ້ ເຮົາລັອກມັນແຫຼະ ເຮົາລັອກ ເຮົາລັອກ ລັອກອັນນັ້ນແຫຼະ ເອົາລົດຖີບໄປກໍໄດ້. ນີ້ເອົາລົດໄຖຂ້ອຍນີ້ໄປຊະ. ແມ່ນບໍ່ ຊິໃຫ້ເອົາໄປບໍ່? ບໍ່ຢາກປັ່ນລົດຖີບ. ແຕ່ນ້ຳມັນເຈົ້າໃຊ້ ເຈົ້າໄປ ເອົາກໍໃຊ້ ລົດກໍລົດ. ນີ້ພີ່ນ້ອງເອີຍ ນ້ຳກໍໝົດພໍດີ ໝົດໄປເອົາ. ມາ ມາ ບໍ່ສັນຍາ ຊິຊື້ນ້ຳມານຳ. ນ້ຳໝົດແລ້ວ ໄປ. ເພິ່ນກໍເລີ່ມເຮັດໃໝ່ພີ່ນ້ອງເອີຍ. ເຄື່ອງໃໝ່ລະບາດນີ້ ນີ້ບໍ່ໄດ້ເນາະ ຢ່າໄປໄກຫຼາຍ. ເອົາລົດເບົາຫຼ້ານະ ດຽວຊິໃຫ້ທາງອາເບີຍມາເອົາເງິນໄປຊື້ນ້ຳຊື້ໃນໃຫ້ເພິ່ນກິນກ່ອນພີ່ນ້ອງເອີຍ. ເອົາໃຫ້ເຂົາຊື້ນ້ຳເຢັນ. ກາງເວທີແລ້ວບາດ ກາງເວທີ ຂ້ອຍກຳລັງຮ້ອນແດດຢູ່ ຊິສະແດງຄອນເສີດແລ້ວເນາະ. ສະແດງຄອນເສີດແລ້ວບາດ ນາງເອກເພິ່ນມາຢູ່. ເວີຍ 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 ມາເອົາເງິນທີ ເວີຍ ນີ້ມາເອົາເງິນນີ້ ເຂົາໃຫ້ຊື້ເບຍນີ້ ໄປຢືມເອົານຳມາ. ກໍຈະໃຫ້ທາງອາເບີຍ ສະບາຍດີກ່ອນອາເບີຍ ສະບາຍດີ ໄປຊື້ເປັບຊີມາໃຫ້ເຂົາກິນເດີ. ໂດຍ ເອົານ້ຳເປັບຊີຂວດໃຫຍ່ຫາ. ເອົາ ໄປ ໄປ ຂີ່ດີໆເດີ. ເນາະ ພີ່ນ້ອງເອີຍ ເລີ່ມລົງມືເຮັດບ່ອນໃໝ່ເນາະ. ເປັນຈັ່ງໃດ ບ່ອນໃໝ່ນີ້ຄືຊິຄືຢູ່ດອກບັດເນາະ. ຄືບ່ອນນີ້ໄດ້ແລ້ວ ໄດ້ແມ່ນບໍ່? ໄດ້ ໄດ້ ໄດ້. ບໍ່ມີບັນຫາເນາະ ຂ້ອຍ ເຮັດ ຂ້ອຍຈັ່ງຖາມເຈົ້າ ດິນເຂົາຖົມໃໝ່ເດ້. ມັນຢາກລອງໆເບິ່ງຊື່ໆດອກ. ຢາກລອງເບິ່ງ ລອງເບິ່ງຊື່ໆ ແລ້ວມັນກໍ ມັນກໍເກີດບັນຫາເນາະ. ຮະ? ມັນກໍລອງໆເບິ່ງ ເຫັນອີ່ຫຼີຫັ້ນນະ. ເອົາ ບັດນີ້ບໍ່ໄດ້ລອງແລ້ວ ບັດນີ້ເອົາອີ່ຫຼີເດ້ບັດນີ້. ເອົາອີ່ຫຼີເດ້ເນາະ. ພີ່ນ້ອງເອີຍ ອາກາດກໍຮ້ອນແດ່ພີ່ນ້ອງເອີຍ ໂອ້ຍ ເນາະ ຮ້ອນແຮງ. ພີ່ນ້ອງເອີຍ ດຽວຊິມາອັບເດດເບິ່ງຊຸມເພິ່ນໃໝ່ອີກທີ ອາກາດຮ້ອນພີ່ນ້ອງເອີຍ. ເອົາ ໂອເຄກ່ອນ ບໍ່ໄຫວ ມັນຮ້ອນ ສະພາບອາກາດມື້ນີ້ ຮ້ອນສອງມື້ແລ້ວພີ່ນ້ອງເອີຍ ນີ້. ຄັກຢູ່ບັດນີ້ເນາະ ເຕັມທີ່ເລີຍບາດນີ້ ຈັດໄປ. ປະກາດເດີຄັບ ປະກາດຄັບ ປະກາດ ຫານາງເອກຕັກນ້ຳເດີຄັບ. ໂອ້ຍ ລືມຢູ່ ໂອ້ຍ. ຈຳເປັນຕ້ອງເຮັດບ່ອນໃໝ່ພີ່ນ້ອງເອີຍ ຢູ່ບ່ອນຫັ້ນນະ ເອົານ້ຳມາເບິດໜອງສະກໍເບິດເພິ່ນວ່າ. ສົງສານຄົນໄປເອົານ້ຳພີ່ນ້ອງເນາະ ມັນບໍ່ໄຫວ ເອົາບໍ່ ເອົາບໍ່ ງານນີ້. ຮະ? ເອົາໃດ ທີສອງ ເຊີນ ເຊີນ. ຮຽບຮ້ອຍ ຂຶ້ນໜ້ອຍຕໍ່ໄປເລີ່ມ ເອົາມາຂູດຕົວນັ້ນມາ. ສຸດທ້າຍກໍໄດ້ໃນບ່ອນນີ້ຄືເກົ່າພີ່ນ້ອງເອີຍ ຄິດວ່າເໝາະແລ້ວຢູ່ບ່ອນຫັ້ນເນາະ. ດ້ານຫຼັງພີ່ນ້ອງເອີຍ ມັນພັດດິນເພິ່ນຖົມຂຶ້ນມາເປັນປະມານແມັດກວ່າເນາະ. ກໍເລີຍແບບມັນຊຶມໄປນຳນ້ຳ ອັນຊຶມໄປນຳມັນ ໜ້າດິນມັນ ໜ້າດິນບໍ່ແຈບ ມັນກໍເລີຍຊຶມໄປນຳພື້ນນະພີ່ນ້ອງເອີຍ. ມັນກໍເລີຍເຮັດໃຫ້ການເອົານ້ຳເອົາຫຍັງມາມັນກໍຍາກແດ່ ຂະໜາດໄປຕັກນ້ຳຍັງຍາກນະພີ່ນ້ອງເນາະ ມັນກໍເລີຍຊຶມ. ນີ້ ຕາຍແລ້ວບາດນີ້ ເຂົາບໍ່ຄ່ອຍຕູ້ຕາກແດດຢູ່ເບິດ. ຮ້ອນເອົ້າເລີຍບາດນີ້ເນາະ. ນີ້ພີ່ນ້ອງເອີຍ ໄປສອບຖາມເບິ່ງອ້າຍແກ້ວກ່ອນ ເປັນໃດບາດນີ້ອ້າຍແກ້ວ? ສະບາຍດີ ສະບາຍດີ ຈັກຊິດີໃຈຫຼືເສຍໃຈເນາະ. ອັນລະຫວ່າງນີ້ມັນກະຍາກເນາະ ດິນມັນອັນນ່າ ມັນກວ້າງເນາະ. ໂດຍ ກະມື້ນີ້ກະ ອັນ ປ່ຽນໝ່ອງໃໝ່ ປ່ຽນໝ່ອງໃໝ່ກະໂອເຄ ບໍ່ເປັນຫຍັງດອກ. ຕອນນັ້ນກະຄ່ອຍຖົມເອົາເດີ. ໂດຍ ຄ່ອຍຖົມເອົາ ເພາະວ່າດິນອັນນັ້ນກະຄ່ອຍປັບໜ້າດິນເອົາມາໃໝ່ ເພາະວ່ານ້ຳມັນເປັນອັນ ໜ້າມັນອັນລຽບຢູ່ ແຕ່ວ່າທາງຫຼັງມັນຊິກວ້າງເດ້ ມັນຈະ ມັນເປັນໂຟງນ້ຳໄປ ເວລາເຮົາ ນ້ຳມັນຫຼັ່ງເຂົ້າໄປ ມັນຊິຊຶມເຂົ້າໄປຮອບຂ້າງເບິດ. ໂດຍ ມັນກະເຮັດບໍ່ໄດ້ຄືເກົ່າເນາະ. ໂດຍ ເອົາ ກະມີແຕ່ວ່າສູ້ໆເອົານ້ຳຄືເກົ່າເດີ. ໂດຍ ເອົານ້ຳມາໃຫ້ເພິ່ນ ເພາະວ່າອັນ ຈັ່ງໃດກະນ້ຳບາດານເຮົາ ເຮົາກະຕ້ອງສູ້ໄປໄດ້ປານນີ້ເດີ. ໂດຍ ກະດີໃຈເນາະ. ດີໃຈຫຼາຍ. ເຄີຍຄິດບໍ່ວ່າຊິໄດ້? ເອົາໄປຢູ່ຮົ່ມພຸ້ນໄປ ໄປເບິ່ງດູ. ນະ ດີໃຈນຳເພິ່ນພຸ້ນ ເພິ່ນນັ່ງຢູ່ພຸ້ນ. ພີ່ນ້ອງເອີຍ ທາງອັນນັ້ນເພິ່ນເດ້ ເມຍເດ້ ທາງໃດແຫຼະ? ໂອ້ ຊ່ອຍກັນເອົານ້ຳຂະໜາດເນາະ. ເຮົາເຫັນ ໂອ້ ວ່າຕັ້ງໃຈຢາກໄດ້ອີ່ຫຼີ. ໂອ້ ເຮັດຫຍັງນະ ຕຳອັນນັ້ນເນາະ? ຕຳ ໝາກຍົມ. ໂດຍ ໂອ້ ຕຳໝາກຍົມກິນພີ່ນ້ອງເອີຍ. ທາງອັນນັ້ນກະໄດ້ ແຂກຄົນເພິ່ນມາຫຼິ້ນນຳເພິ່ນເນາະ. ພຸ້ນທາງນັ້ນກະ ທາງອັນ ເອື້ອຍວັນເພິ່ນກະພາກັນຊິຕຳໝາກຍົມມາກິນພີ່ນ້ອງເອີຍ. ນີ້ທາງອ້າຍແກ້ວກະນັ່ງຄຸຍກັບເພິ່ນເລັກໆນ້ອຍໆກ່ອນເນາະ. ໂອ້ຍ ກະຄືຫຼັງຈາກອັນເຈາະນ້ຳບາດານເສັດກະຊິໄດ້ພາໄປຊື້ມອງເດີ. ໂດຍ ຍັງບໍ່ທັນໄດ້ໄປເອົາເຂົ້າຢູ່ເນາະ. ໂດຍ ໃຫ້ພາໄປຊື້ມອງ ກະໄປຊື້ໝ່ອງເຮົາໄປເມື່ອວານນີ້ແຫຼະ. ນະ ໂດຍ ນະຫັ້ນນະມອງ ມີແມ່ນບໍ່? ເຂົາວ່າມີ. ເຮົາຊື້ມອງມາເລີຍຊິບໍ່? ໂດຍ ກະໄປເບິ່ງ ໄປເອົາເຂົ້າກ່ອນ ເຈົ້າເພິ່ນຊິຮ້າຍເນາະ. ເອົາມອງມາເລີຍ. ໂດຍ ອັນໃດຊິ ຄັນຖ້າຊື້ເປັນຊຸມໃຫຍ່ກະຊຸມເທົ່າໃດ? ເຮົາຕັດມັນເຄິ່ງໜຶ່ງ ມັນຊິແບ່ງເຄິ່ງໜຶ່ງ ມັນຕົກ 200,000. ແຍງບໍ່? ບໍ່ ມອງຫັ້ນນະ. ອໍ ເອົາ 200,000 ກະເອົາ. ເຈົ້າຊູເປັນບໍ່ແຫຼະ? ບໍ່ແມ່ນ ເຂົາຊູໄວ້ຮຽບຮ້ອຍແລ້ວ. ຈັກແລ້ວ ເອົາ ດຽວຈະມາຊູເອົາມາໃໝ່ກໍໄດ້ເດ້ ໄປເບິ່ງກ່ອນ ໄປເບິ່ງ ເຮົາກໍຍັງບໍ່ເຫັນ ເຮົາເວົ້າບໍ່ເປັນນະນະ ເພື່ອເຮົາເຮັດໄດ້ກໍເຮົາເຮັດ ຄືບອກເນາະ ເວົ້າງ່າຍໆ ເຄີຍບໍ່ ຊູມອງເຄີຍຫຍັງເນາະ ກໍຍັງນະ ແຕ່ໄປເບິ່ງກ່ອນ ເອົາໂຕສຳເລັດຮູບເລີຍບໍ່ ຫຼືໃດ ໂດຍ ເອົາແບບສຳເລັດຮູບຄົບນະ ບໍ່ເອົາມອງນີ້ນະ ມອງ 2 ນັ້ນແຫຼະ ເອົາມອງ 2 ເຊັນ 2 ເຊັນ ເອົາໄປ ດຽວຊິພາໄປຊື້ເນາະ ໂດຍ ຊື້ແລ້ວກໍຊິພາໄປເບິ່ງ ເພື່ອມີໄປບ່ອນຊຸມເພິ່ນ ອັນນ່າ ເອົາປູເອົາປາ ເອົາມານັ່ງລົງ ນັ່ງລົງ ອັນກະຄືການ ອັນ ມື້ນີ້ກະແລ້ວວຽກຫຼາຍຢ່າງ ກະຊິພາໄປຊື້ມອງຊື້ແຍງເດີ ໂດຍ ໂດຍ ນີ້ແຫຼະ ມື້ແລງຊິໄປສອນ ເຈົ້າຊິມອບໄປສອນນຳ ດີໃຈຢູ່ບໍ່? ດີໃຈ ດີໃຈເນາະ ໂດຍ ໂອ້ຍ ດີໃຈນຳ ໄດ້ຂອງເອງເນາະ ບໍ່ໄດ້ໄປຢືມຂອງເຂົາເຈົ້າ ໂອ້ ບໍ່ໄດ້ໄປນັ້ນເນາະ ມີຂອງເອງເນາະ ໂດຍ ໂດຍ ໄດ້ບໍ່ໄດ້ກໍຢ່າມາລະ ຂອງເອງແຫຼະ ສູ້ໄປ ໂດຍ ພໍໄດ້ກິນ ພໍລ້ຽງຄອບຄົວເອງ ກະເປັນໃນສ່ວນຂອງມອງນີ້ກະເປັນເງິນຂອງແມ່ຕູ້ເດີ ໂດຍ ໂດຍ ໃນສ່ວນຂອງມອງຂອງຫຍັງນີ້ເປັນເງິນຂອງແມ່ຕູ້ ເພິ່ນກະເກີ່ນໆມາໃຫ້ບໍ່ຫຼ້າໄດ້ຊື້ ໂດຍ ເພິ່ນວ່າກະມີອັນນີ້ແຫຼະ ຄືເຈົ້າມີຜ້າຜົງຜ້າແພຫຍັງກະຂຽນໃສ່ແອວໃນເວລາເອົາລູກນະ ພໍໄດ້ເຊັດນ້ຳມູກນ້ຳຫຍັງ ເພິ່ນວ່າ ໂດຍ ເພິ່ນເຫັນແລ້ວເພິ່ນສົງສານ ເຂົາມີບໍ່ແພຫາ ເຂົາບໍ່ມີກໍຊິຊື້ໃຫ້ ມີແພ ມີຢູ່ເນາະ ໂດຍ ເອົາມາພາດແອວພາດຫຍັງໄວ້ເດີ ໂດຍ ຊຸມເຈົ້າກະ ມື້ນີ້ກະດີໃຈມາ ດີໃຈແຫຼະ ມີອັນນ້ຳມາດົງມາດານແຫຼະເນາະ ຊິໄດ້ເປັນຂອງເອງແລ້ວບາດນີ້ ດູແລເອົາແລ້ວບາດນີ້ເນາະ ດູແລເອົາເອງ ແຕ່ວ່າໃນສ່ວນຂອງນ້ຳບາດານນີ້ ຂອງແມ່ທ່ອນແກ້ວເດີ ໂດຍ ເພິ່ນກໍເປັນອັນອອກເງິນມາໃຫ້ຢູ່ 200 ໂດລາເນາະ 200 ໂດລາກໍ 4 ລ້ານພໍດີເນາະ 4 ລ້ານກວ່າໆ ທາງອັນບໍ່ຫຼ້າກໍຊິໄດ້ອັນມອບໃຫ້ທາງອັນເຈົ້າຂອງອັນລົດເຈາະ ພີ່ນ້ອງເອີຍເນາະ ແລ້ວກໍສ່ວນນ້ຳກໍເປັນຂອງຊຸມເຈົ້າ ໂດຍ ຫາຍາກເດ້ ຊິມີຄົນມາໃຫ້ເຮົາວ່າຊີ້ ແມ່ນບໍ່ແຫຼະ? ໂດຍ ຫາຍາກແລ້ວ ບໍ່ຄິດວ່າຊິໄດ້ປານນີ້ເນາະ ແຕ່ບໍ່ມີ ຂະໜາດໄປໄທຍັງບໍ່ໄດ້ເລີຍ ໂດຍ ຂະໜາດຕັ້ງໃຈໄປຫາເງິນຍັງບໍ່ໄດ້ເນາະ ຖ້າບໍ່ມີບ່າວຫຼ້າມາຊ່ວຍກໍບໍ່ມີເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ທັງທີມງານບ່າວຫຼ້າກໍບໍ່ມີຄືເກົ່າ ໂອ້ຍ ໂດຍ ເອົາ ກະຊຸມເຮົາກະ ຂອບໃຈທຸກຜູ້ທຸກຄົນເດີ ໂດຍ ທັງບ່າວຫຼ້າ ທັງບ່າວພອນ ໂດຍ ໂດຍ ທີມງານເພິ່ນ ໂດຍ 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 ບ່າວຫຼ້າທຸກຄົນນັ້ນແຫຼະ ໂດຍ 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 ພໍ່ໆ ແມ່ໆ ເດີ ໂດຍ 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 ເອົາ ນ້ຳເປັບຊີມາແລ້ວກໍມີແຕ່ເອົາໄປໃຫ້ຊຸມເພິ່ນກິນເດີ ໃຫ້ເພິ່ນເຢັນໂລດ ເອົາໄປໃສ່ແນ່ນ້ອງ ໄປໃສ່ນ້ຳແຂງໄປໃນກະຕິກນັ້ນ ມັນລະລາຍໝົດລະ ບ່າວເບີຍກໍຊື້ມາແລ້ວພີ່ນ້ອງເອີຍ ນ້ຳແຂງເນາະ ໃຫ້ເພິ່ນໄປຊື້ມາ ແລ້ວກໍໃຫ້ຊື້ທັງອັນເປັບຊີນຳແດ່ພີ່ນ້ອງເອີຍ ເອົາມາໃຫ້ເພິ່ນກິນເນາະ ຄືມາໃຫ້ຊ່າງເນາະ ມັນອາກາດຮ້ອນນີ້ ເພິ່ນກໍກິນແນວເຢັນກໍໂອເຄ ເພິ່ນກໍມີແຮງກຳລັງໃຈນີ້ ເຮົາກໍມີສ່ຳນີ້ເນາະ ກະຢ່າແຫຼະ ເອົາ ອາເບີຍກໍມາແຫຼະເອີຍ ອາເບີຍມື້ນີ້ເປັນຄົນດີເລີຍ ສະບາຍດີອີກ ສະບາຍດີອາດິວ ໂອ້ຍ ນ້ຳຈິ້ມຫົກເລີຍ ຢາເສື້ອ ເຕັມເບິດແກ້ມຈົນບີເຫີບ ເປັນຫວັດລ່ວງເລີຍເນາະ ເປັນຫວັດຕະຫຼອດເລີຍ ໂອ້ຍ ໃສ່ນ້ຳເລີຍເດີ ກິນຂະໜົມຫຼາຍ ເອົາໄປກິນແດ່ໃນຂວດໜຶ່ງ ນີ້ ເອົາໄປໃຫ້ເຂົາເຈົ້າແດ່ລູກ ຈັກຊິວ່າຈັ່ງໃດ ເອົາໄປໃຫ້ເຂົາແດ່ລູກ ເອົາໄປໃຫ້ເຂົາຂວດໜຶ່ງ ເອົາຈອກໄວ້ໃຫ້ເພິ່ນນຳ ຢ່າໃຫ້ເດີ ຢ່າໃຫ້ເດີ ໄປເອົາຈອກມາລູກ ໃຫ້ອ້າຍກິນນຳໄປ ມາໃຫ້ອ້າຍກິນໄປ ມາເອົາຈອກອັນໜຶ່ງ ມາໃຫ້ອ້າຍກິນເດີລູກເດີ ອາກາດຮ້ອນພີ່ນ້ອງເອີຍ ເອົາ ກະບໍ່ມີຫຍັງຫຼາຍ ກະເປັນເງິນຂອງແມ່ທ່ອນແກ້ວເດີ ເປັນເງິນຂອງແມ່ທ່ອນແກ້ວ ທີ່ວ່າ ກະຊິໄດ້ໃຫ້ຂອບໃຈອີກທີໜຶ່ງເນາະ ແລ້ວຂອບໃຈອັນແມ່ຕູ້ USA ເດີ ເພິ່ນຊິຊື້ມອງໃຫ້ຊຸມເຈົ້າເດີ ຈັກໜ່ອຍ ເອົາ ຂອບໃຈເດີແມ່ຕູ້ເອີຍ ທີ່ຊື້ມອງໃຫ້ນະ ຊື້ມອງມາໃຫ້ ໂດຍ ແມ່ອີ່ຫຍັງ ແມ່ທ່ອນແກ້ວ ໂດຍ ແມ່ທ່ອນແກ້ວເຈາະນ້ຳ ແມ່ທ່ອນແກ້ວເຈາະນ້ຳມາໃຫ້ ຂໍຂອບໃຈເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງເດີ ນົບອາດິວ ນົບ ໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ ນົບ ນົບ ສາທຸ ໂດຍ ໂດຍ ສາທຸ ສາທຸ ໂອ້ ທີມງານທາງບ່າວຫຼ້າດ້ວຍເດີ ທຸກຜູ້ທຸກຄົນນັ້ນລະ ເອີຍ ຊື່ບໍ່ເປັນ ໂດຍ ໃຫ້ຢູ່ດີມີແຮງເດີ ສາທຸ ໂອ້ ສະໝອບຕອບຂາດີພີ່ນ້ອງເອີຍ ມື້ນີ້ເປັນມື້ທີ່ດີໃຈແຮງອີ່ຫຼີເນາະ ໂດຍ ເອົາ ເຮົາກໍດີໃຈນຳພີ່ນ້ອງເອີຍ ເອົາ ໂອເຄ ໂອເຄ ພີ່ນ້ອງ ກໍຊິໃຫ້ເພິ່ນ ອັນນ່າ ອັນເຈາະນ້ຳບາດານ ແລ້ວກໍຊ່ອຍເຫຼືອທາງອັນຊ່າງເພິ່ນ ພີ່ນ້ອງເອີຍ ບາດນີ້ເນາະ ໂອເຄ ໂອເຄ ພໍ້ກັນໃໝ່ພີ່ນ້ອງເອີຍ ຄລິບໜ້າເນາະ ເອົາ ສະບາຍດີເດີ ສະບາຍດີອ້າຍແກ້ວ ເອົາ ບາຍບາຍພີ່ນ້ອງເອີຍ.